Buddha and a Poor Man. Once a very poor man came to Buddha. He asked, "Why am I so poor?" Buddha answered, "You are poor because you don't practice generosity and you don't practice charity." "But how can I practice charity if I don't have anything to give?" "You have five treasures that you can share with others. First, you have your face. You can share your smile with others. It's free and awesome and has amazing impact on others. Second, you have your eye. You can look at others with eyes full of love and care. Genuinely, you can impact millions, make them feel so good. Third, you have your mouth. With this mouth, you can say nice things to others, talk good, make them feel valued, spread joy and positivity. Then, you have a heart. With your loving heart, you can wish happiness to others, make others feel the bundle of emotion, touch their lives. Last treasure that you possess is your body. With this body, you can do many good things to others, help the people who need. Help is not money. A small caring gesture can light up lives." ຂໍຈະເລີນພອນອອກຕົນຍາດໂຍມ. ອາດຕະມາພາບສາມະເນນ ທິວນະພັດ ໄທຍະວົງສາ ມື້ນີ້ໄດ້ມີໂອກາດດີ ໄດ້ນຳເອົານິທານທຳ ຊຶ່ງໄດ້ເກີ່ນເປັນພາສາອັງກິດໃນເບື້ອງຕົ້ນ. ໃນນິທານທຳນີ້ມີຊື່ວ່າ ພະພຸດທະເຈົ້າກັບຊາຍຍາກຈົນ. ໃນສະໄໝໜຶ່ງ ໃນຂະນະທີ່ອົງສົມເດັດພະສຳມາສຳພຸດທະເຈົ້າໄດ້ສະເດັດອອກໄປບິນທະບາດ, ໃນລະຫວ່າງທາງ ມີຊາຍຍາກຈົນຄົນໜຶ່ງ ຍ່າງເຊຊັດເຊຊາຍເຂົ້າມາຫາພະພຸດທະອົງ. ໃນເມື່ອເຂົ້າມາຮອດແລ້ວ ກໍຄຸເຂົ່າລົງ ແລ້ວຖາມພະອົງວ່າ ຂ້າແຕ່ພະອົງຜູ້ຈະເລີນ, ດ້ວຍເຫດໃດໜໍ ຂ້ານ້ອຍຈຶ່ງເປັນຄົນຍາກຈົນແສນເຂັນຍິ່ງນັກ? ພະພຸດທະອົງຕັດຕອບວ່າ ທີ່ເຈົ້າເປັນຄົນຍາກຈົນ ກໍເພາະວ່າເຈົ້າເປັນຄົນທີ່ບໍ່ມີໃຈເອື້ອເຟື້ອເຜື່ອແຜ່. ເຈົ້າເປັນຄົນໃຈບໍ່ກວ້າງບໍ່ຂວາງ, ເຈົ້າເປັນຄົນບໍ່ມັກໃຫ້ທານ. ຊາຍຄົນນັ້ນໄດ້ເວົ້າກັບພະອົງອີກວ່າ ຂ້ານ້ອຍເປັນຄົນຈົນ, ຂ້ານ້ອຍບໍ່ມີຫຍັງຊິໃຫ້, ບໍ່ມີຫຍັງຊິທານ. ພະພຸດທະອົງເລີຍຕັດສອນວ່າ ເຈົ້າມີສົມບັດຫ້າປະການ, ນັ້ນຄືສິ່ງທີ່ເຈົ້າສາມາດໃຫ້ຄົນອື່ນໄດ້. ສົມບັດປະການທີໜຶ່ງ, ເຈົ້າມີໃບໜ້າ, ເຈົ້າສາມາດຍິ້ມໃຫ້ຄົນອື່ນ, ເພາະຮອຍຍິ້ມເປັນສິ່ງທີ່ບໍ່ໄດ້ຊື້, ແຖມຍັງມີຄວາມໜັກແໜ້ນ ແລະ ມີຜົນຕໍ່ຜູ້ອື່ນຢ່າງຫຼວງຫຼາຍ. ສົມບັດປະການທີສອງ, ເຈົ້າມີແວວຕາ, ເຈົ້າສາມາດເບິ່ງຜູ້ອື່ນໂດຍສາຍຕາອັນເຕັມໄປດ້ວຍຄວາມຮັກ ແລະ ຄວາມຫ່ວງໃຍ, ຊຶ່ງຈະສົ່ງຜົນ ແລະ ກໍມີຜົນຕໍ່ຄົນເປັນລ້ານໆຢ່າງແທ້ຈິງ. ສົມບັດປະການທີສາມ, ເຈົ້າມີປາກ. ປາກນີ້ເຈົ້າສາມາດເວົ້າແຕ່ສິ່ງດີໆກັບຜູ້ອື່ນ. ເຈົ້າສາມາດເວົ້າຈາມ່ວນຫູ, ເວົ້າຈາໄພເລາະ, ເຮັດໃຫ້ຜູ້ອື່ນຮູ້ສຶກມີຄ່າ, ຮູ້ສຶກດີ ແລະ ຮູ້ສຶກວ່າມີຄວາມສຸກ. ສົມບັດປະການທີສີ່, ເຈົ້າມີໃຈ ດ້ວຍຄວາມຮັກ ເຈົ້າສາມາດປາດຖະໜາໃຫ້ຄົນອື່ນເປັນສຸກ, ປາດຖະໜາໃຫ້ຄົນອື່ນປະສົບພົບພໍ້ແຕ່ສິ່ງທີ່ດີໆ ເທົ່ານີ້. ສ່ວນສົມບັດປະການສຸດທ້າຍ, ປະການທີຫ້າ, ເຈົ້າມີຮ່າງກາຍ. ເຈົ້າສາມາດໃຊ້ຮ່າງກາຍຂອງເຈົ້າເຮັດແຕ່ສິ່ງດີໆກັບຄົນອື່ນ, ຊ່ວຍເຫຼືອຜູ້ທີ່ຂາດຄວາມຊ່ວຍເຫຼືອ. ການຊ່ວຍເຫຼືອເປັນສິ່ງທີ່ບໍ່ໄດ້ຊື້ດ້ວຍເງິນ ແລະ ສິ່ງເລັກນ້ອຍເຫຼົ່ານີ້ສາມາດເຮັດໃຫ້ເຈົ້າມີຊີວິດທີ່ດີຂຶ້ນໄດ້ ໂດຍບໍ່ຈຳເປັນທີ່ຕ້ອງໄປເພິ່ງສົມບັດຢ່າງອື່ນ. ນີ້ຄືສົມບັດພາຍໃນທີ່ເຈົ້າມີຫ້າປະການ. ໃນເລື່ອງນີ້ສອນໃຫ້ເຮົາຮູ້ວ່າເຮົາຈົ່ງເປັນຄົນທີ່ມີຄວາມຮັກຕໍ່ຜູ້ອື່ນ, ສອນໃຫ້ເຮົາເປັນຄົນຮູ້ຈັກເອື້ອເຟື້ອເຜື່ອແຜ່, ຄິດດີ, ເວົ້າດີ, ເຮັດດີຕໍ່ຄົນອື່ນ, ແລ້ວຊີວິດເຮົາຈະໄດ້ມາເຊິ່ງຄວາມສຸກ ແລະ ຊີວິດເຮົາຈະໄດ້ສິ່ງຕອບແທນ ຄືກັບເຮົາຊ່ວຍເຫຼືອຄົນອື່ນ. ສະນັ້ນຝາກໄວ້ອອກຕົນຍາດໂຍມທຸກຄົນ. ຂໍຈະເລີນພອນ.